ການນຳແຂວງໄຊສົມບູນ ໄດ້ມີການລົງເຄື່ອນໄຫວພົບປະໂອ້ລົມພະນັກງານອົງການຈັດຕັ້ງມະຫາຊົນແຂວງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 11 ພະຈິກ ປີ 2025 ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີສະຫາຍ ນາງ ບຸນທະວີ ສິງວິໄລ ປະທານສະຫະພັນແມ່ຍິງແຂວງ, ມີປະທານສະຫະພັນກຳມະບານ ແລະ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ຕະຫຼອດຮອດພະນັກງານສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໂອກາດນີ້, ສະຫາຍ ນາງ ບຸນທະວີ ສິງວິໄລ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງສາມອົງການຈັດຕັ້ງມະຫາຊົນໃນໄລຍະຜ່ານມາ, ໂດຍສະເພາະແມ່ນຜົນງານອັນພົ້ນເດັ່ນຫຼາຍດ້ານ, ລວມທັງດ້ານອ່ອນ, ຂໍ້ຄົງຄ້າງ ແລະ ຂໍ້ສະເໜີຕ່າງໆ ໃຫ້ສະຫາຍເລຂາຄະນະບໍລິຫານງານພັກແຂວງໄດ້ຮັບຊາບ, ພ້ອມທັງຊ່ວຍຄົ້ນຄວ້າພິຈາລະນາ ແລະ ແກ້ໄຂ ເພື່ອຮັບປະກັນໃຫ້ວຽກງານສາມອົງການຈັດຕັ້ງມະຫາຊົນໄດ້ຮັບຜົນສຳເລັດຍິ່ງໆຂຶ້ນ. ພ້ອມນີ້, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ເພື່ອປັບປຸງແກ້ໄຂຂໍ້ຄົງຄ້າງຕ່າງໆ ເພື່ອຮັບປະກັນໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີປະສິດທິພາບ ແລະ ໄດ້ຮັບຜົນດີຂຶ້ນກວ່າເກົ່າ. ຈາກນັ້ນ, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ເອົາໃຈໃສ່ຍົກສູງບົດບາດການນຳພາການເມືອງແນວຄິດໃຫ້ສູງຂຶ້ນ ເພື່ອເປັນເຈົ້າການສຶກສາອົບຮົມການເມືອງແນວຄິດຢ່າງແຂງແຮງ, ສະແດງບົດບາດຂອງຕົນແຕ່ລະຂົງເຂດໃຫ້ເຂົ້າໃຈຕໍ່ວຽກງານການເມືອງຂອງພັກ, ໂດຍສະເພາະວຽກງານສາມອົງການຈັດຕັ້ງມະຫາຊົນ ທີ່ເປັນເສນາທິການໃຫ້ຄະນະພັກແຕ່ລະຂັ້ນ. ຄຽງຄູ່ກັນນີ້ ຈະຕ້ອງເອົາໃຈໃສ່ຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງເຜົ່າ ແລະ ເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນ, ເດັດຂາດບໍ່ໃຫ້ຕົກກັບກົນອຸບາຍ, ເລ່ຫຼ່ຽມຂອງກຸ່ມຄົນບໍ່ຫວັງດີ ແລະ ສືບຕໍ່ເອົາໃຈໃສ່ສຶກສາອົບຮົມພົນລະເມືອງຂອງພວກເຮົາ ກໍຄືກຳລັງແຮງງານໃຫ້ມີຄວາມດຸໝັ່ນຂະຫຍັນພຽນ, ພ້ອມທັງສືບຕໍ່ຍູ້ແຜນລົງກໍ່ສ້າງຮາກຖານການເມືອງ, ໂດຍສະເພາະລົງແຮກສ່ຽວກັບບັນດາຫ້ອງການຂອງເມືອງ ແລະ ບ້ານ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ.